ສະບາຍດີ, ຫຼານເອງມີຊື່ວ່ານາງ ສຸນິສາ ສີຫະວົງ. ມື້ນີ້ຈະມາອະທິບາຍກ່ຽວກັບສັງຄະນິດຂອງຕຳລາໂລກາລິດ. ໃນນີ້ຕົວຢ່າງທີ່ຍົກມາແມ່ນ ເຄົ້າສັງຄະນິດລົບໃນແປຂອງ x ສ່ວນ x dx ແມ່ນເທົ່າໃດ? ໂດຍບົດແກ້ແມ່ນເຮົາຈະວາງ u ເທົ່າກັບລົບໃນແປຂອງ x ແລ້ວຫຼັງຈາກນັ້ນຊອກຜົນຕຳລາຂອງ u ໂດຍໃນນີ້ຈະເປັນສູດຕາຍໂຕເລີຍ ກໍຄືຜົນຕຳລາຂອງລົບໃນແປຂອງ x ແມ່ນຈະເທົ່າກັບໜຶ່ງສ່ວນ x dx. ສະນັ້ນ du ກໍຈະເທົ່າກັບໜຶ່ງສ່ວນ x dx ແລ້ວຫຼັງຈາກນັ້ນເຮົາຈະຖອນເອົາຄ່າຂອງ dx ກໍຄື dx ກໍຈະໄດ້ x du. ເມື່ອໄດ້ຄ່າຂອງ dx ແລ້ວ ແມ່ນເຮົາຈະນຳມາແທນໃສ່ສັງຄະນິດໂຕນີ້ ເຊິ່ງລົບໃນແປຂອງ x ແມ່ນເຮົາໄດ້ວາງເປັນ u ແລ້ວ ກໍຈະຂຽນເປັນ u ສ່ວນ x ແມ່ນຂຽນໄວ້ຄືເກົ່າ ແລະ dx ແມ່ນເອົາຄ່າຂອງ dx ທີ່ເທົ່າກັບ x du ໄປແທນໃສ່. ເມື່ອແທນໃສ່ແລ້ວ ເຮົາກໍຈະເຫັນວ່າ x ກັບ x ສາມາດຮອນກັນໄດ້, ມັນກໍຈະເຫຼືອແຕ່ສັງຄະນິດຂອງ u du. ເມື່ອໄດ້ຮູບຮ່າງນີ້ແລ້ວ ແມ່ນເຮົາຈະນຳໃຊ້ສູດ x ກຳລັງ n ເທົ່າກັບ x ກຳລັງ n ບວກໜຶ່ງ ສ່ວນໃຫ້ n ບວກໜຶ່ງ. ເມື່ອແທນໃສ່ສູດນີ້ ເຮົາກໍຈະໄດ້ u ກຳລັງສອງສ່ວນສອງບວກ c ແລ້ວຫຼັງຈາກນັ້ນເຮົາກໍແທນຄ່າຂອງ u ໃສ່ຄືນ, ເຊິ່ງ u ເຮົາວາງເປັນລົບໃນແປຂອງ x ກໍຈະໄດ້ເປັນລົບໃນແປຂອງ x ທັງໝົດຂຶ້ນກຳລັງສອງສ່ວນສອງບວກ c. ສຳລັບການອະທິບາຍກໍຈົບພຽງເທົ່ານີ້. ຂໍຂອບໃຈ.